າມເນາະ ແທນພໍ່ແມ່ປະຊາຊົນຫຼາຍຄົນແຫຼະ ຢາກຮູ້ວ່າໃນປີ 2026 ນີ້ເນາະ ໃນກ້າວເຂົ້າມາປີນີ້ແລ້ວນະ ທາງທະນາຄານແຫ່ງ ສປປ ລາວ ເຮົານີ້ມີແຜນແນວໃດເນາະ ທີ່ຈະເຮັດໃຫ້ລາຄາສິນຄ້າ ລາຄາສິນຄ້າກໍລວມທັງນ້ຳມັນເຮົາ ນະ ປັດຈຸບັນນີ້ແຫຼະເນາະ ແລ້ວກໍເງິນກີບເຮົາມີສະຖຽນລະພາບຫຼາຍກວ່າເກົ່າ. ສະພາບລາຄາໂດຍລວມເນາະ ໂດຍສະເພາະລາຄານ້ຳມັນນີ້ ຕ້ອງໄດ້ເຝົ້າລະວັງ ຕິດຕາມໃກ້ຊິດເປັນພິເສດ. ເຮົາປະຕິເສດບໍ່ໄດ້ເຖິງການກະທົບດັ່ງກ່າວນີ້ທີ່ເຂົ້າມາ ແລ້ວກໍອາດຈະສົ່ງຜ່ານເຮັດໃຫ້ຄ່າເງິນຂອງພວກເຮົາຫັ້ນໄດ້ຮັບການເໜັງຕີງ. ຫຼັງຈາກນັ້ນກໍອາດຈະສົ່ງຜ່ານໄປຫາເງິນເຟີ້. ຄຳຖາມຕໍ່ໄປ ຂ້າພະເຈົ້າຢາກຖາມເນາະ ແທນພໍ່ແມ່ປະຊາຊົນຫຼາຍຄົນແຫຼະ ຢາກຮູ້ວ່າໃນປີ 2026 ນີ້ເນາະ ໃນກ້າວເຂົ້າມາປີນີ້ແລ້ວນະ ທາງທະນາຄານແຫ່ງ ສປປ ລາວ ເຮົານີ້ມີແຜນແນວໃດເນາະ ທີ່ຈະເຮັດໃຫ້ລາຄາສິນຄ້າ ລາຄາສິນຄ້າກໍລວມທັງນ້ຳມັນເຮົາ ນະ ປັດຈຸບັນນີ້ແຫຼະເນາະ ແລ້ວກໍເງິນກີບເຮົາມີສະຖຽນລະພາບຫຼາຍກວ່າເກົ່າ. ເຈົ້າ. ເນາະ ໂອ້ ທ້າທາຍຫຼາຍເລີຍ. ເຈົ້າ. ຕອນສະເໜີອັນນັ້ນ ນະໂຍບາຍທ້າຍປີ 2025 ເພື່ອຄຸ້ມຄອງ 2026 ກໍຍັງໝັ້ນໃຈຢູ່ເດ້. ເງິນເຟີ້ນີ້ບໍ່ໃຫ້ເກີນ 5% ຫຼືວ່າຄາດເຄື່ອນກໍບວກລົບ 2%. ເງິນກີບເຮົາໃຫ້ມີສະຖຽນລະພາບເໜັງຕີງ ຄືເຮົາເຫັນນີ້ນີ້ແຫຼະ. ເຈົ້າ. ໂອ້ ເຂົ້າມາເດືອນ 2 ເດືອນ 3 ນີ້ ພາບປ່ຽນໄປເດ້. ເມື່ອສັງຄົມ ແລ້ວກະທຸກທ່ານກະຊິຮັບຊາບຂໍ້ມູນຂ່າວສານນຳກັນ ຂໍ້ຂັດແຍ່ງມັນເພີ່ມທະວີ ເຈົ້າ ເນາະ ແລະກະທົບໄປໝົດທຸກຂົງເຂດເສດຖະກິດສັງຄົມໃນພາກພື້ນ ແລະກະທົ່ວໂລກ. ເຈົ້າ. ສະນັ້ນ ເຮົາຈຶ່ງມີທັງມາດຕະການໄລຍະສັ້ນ ແລະກະໄລຍະກາງ ໄລຍະຍາວເນາະ ເພື່ອຮັກສາສະຖຽນລະພາບດັ່ງກ່າວນີ້. ສະເພາະໄລຍະ ມໍ່ໆນີ້ ຄືໃນເດືອນ 3 ນີ້ ພວກເຮົາອັນນັ້ນ ໂດຍການຊີ້ນຳຂອງລັດຖະບານກໍດີ ສົມທົບກັບພາກສ່ວນຂະແໜງການກໍດີ. ສະນັ້ນ ການເໜັງຕີງເນາະ ຂອງສະພາບລາຄາໂດຍລວມນີ້ເນາະ ໂດຍສະເພາະລາຄານ້ຳມັນນີ້ ຕ້ອງໄດ້ເຝົ້າລະວັງ ຕິດຕາມໃກ້ຊິດເປັນພິເສດ. ເຈົ້າ. ເຮົາປະຕິເສດບໍ່ໄດ້ເຖິງການກະທົບດັ່ງກ່າວນີ້ທີ່ເຂົ້າມາ ແລ້ວກໍອາດຈະສົ່ງຜ່ານເຮັດໃຫ້ຄ່າເງິນຂອງພວກເຮົາຫັ້ນໄດ້ຮັບການເໜັງຕີງເນາະ ແລ້ວກະຫຼັງຈາກນັ້ນກໍອາດຈະສົ່ງຜ່ານໄປຫາເງິນເຟີ້ນະ. ເຈົ້າ. ສະນັ້ນໃນກອບຂອງພວກເຮົາເຮັດຫຍັງໄດ້ເນາະ ໜຶ່ງນີ້ຕ້ອງໄດ້ຮັບປະກັນການສະໜອງນ້ຳມັນນີ້ບໍ່ໃຫ້ສະດຸດເນາະ. ເຈົ້າ. ແຕ່ວ່າບົນພື້ນຖານການໃຫ້ຂໍ້ມູນທີ່ຖືກຕ້ອງແກ່ສັງຄົມເນາະ ບໍ່ວ່າຊິເປັນຄວາມຫຍຸ້ງຍາກ ເຈົ້າ. ແລະການລາຄາຂຶ້ນຂອງສາກົນ. ສະນັ້ນສັງຄົມອາດຈະຕ້ອງໄດ້ປັບຫັນປ່ຽນພຶດຕິກຳຂອງຕົວເອງເນາະ ເຈົ້າ. ບໍ່ວ່າຊິເປັນການປັບ ການປະຢັດເນາະ ການຫຼຸດຜ່ອນລາຍຈ່າຍທີ່ເຮົາບໍ່ສາມາດໄປບັນຊາໄດ້ ເຈົ້າ ເພື່ອບໍ່ໃຫ້ກະທົບ ເພື່ອຫຼຸດຜ່ອນການນຳເຂົ້າ ຫຼຸດຜ່ອນການນຳໃຊ້ ເຈົ້າ ເນາະ ເຈົ້າ. ອັນນັ້ນແມ່ນນະໂຍບາຍກອບພາບລວມເນາະ. ບັດນີ້ເບິ່ງສະເພາະໃນຂະແໜງທະນາຄານຂອງພວກເຮົາເຮັດຈັ່ງໃດ? ເຈົ້າ. ບົນພື້ນຖານນີ້ພວກເຮົາກໍຕ້ອງໄດ້ກະກຽມຄວາມພ້ອມເນາະ ໃນການສະໜອງເງິນຕາຕ່າງປະເທດ ເພື່ອຮອງຮັບການຊຳລະສະສາງເລື່ອງນ້ຳມັນນີ້ເນາະ. ເຈົ້າ. ເຊິ່ງຜ່ານມາຖືວ່າຂະແໜງທະນາຄານຂອງພວກເຮົາ ໃນສະພາບເງື່ອນໄຂສະຖຽນລະພາບຂອງຄ່າເງິນ ເຮົາສາມາດຮັກສາໄດ້ ກໍຖືວ່າພວກເຮົາສາມາດສະໜອງໄດ້ໂດຍພື້ນຖານ ບໍ່ມີອັນໃດສະດຸດ. ເຈົ້າ. ແລະໃນປັດຈຸບັນນີ້ພວກເຮົາກໍສືບຕໍ່ເນາະ ປະຕິບັດໜ້າທີ່ດັ່ງກ່າວຫັ້ນ ຄຽງຄູ່ກັບການຮັບປະກັນສະຖຽນລະພາບຂອງຄ່າເງິນກີບ ບໍ່ໃຫ້ມີຄວາມຜັນຜວນ ເພື່ອບໍ່ໃຫ້ໄປສົ່ງສັນຍານ ແລະກະທົບເພີ່ມເຕີມເນາະ ແຮງກົດດັນເພີ່ມເຕີມໃຫ້ກັບອັດຕາເງິນເຟີ້ ບໍ່ວ່າສິນຄ້ານຳເຂົ້າປະເພດອື່ນໆຫັ້ນ ເຖິງແມ່ນວ່າປັດໄຈພາຍນອກເຮົາຄວບຄຸມຄຸ້ມຄອງບໍ່ໄດ້. ເຈົ້າ. ອັນນັ້ນແມ່ນອັນໜຶ່ງ. ບັດນີ້ເຮົາເຮັດຈັ່ງໃດ ຈຶ່ງຊິຮັກສາສະຖຽນລະພາບຂອງຄ່າເງິນກີບຂອງພວກເຮົາເນາະ? ເຈົ້າ. ເລື່ອງນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດນີ້ ຍັງເປັນສິ່ງທີ່ສອດຄ່ອງ ແລະເໝາະສົມເນາະ. ພວກເຮົາຍັງສືບຕໍ່ ແລະກະຍຶດໝັ້ນວ່າຈະຕ້ອງໄດ້ເຮັດວຽກງານດັ່ງກ່າວ ແລະຊິເຂົ້າດັດສົມດຸ່ນດ່ຽງເນາະຕະຫຼາດເມື່ອມັນຈຳເປັນ ໂດຍສະເພາະສິນຄ້າບຸລິມະສິດ ຄືໄດ້ຍົກຂຶ້ນເມື່ອໜຶ່ງນີ້ ນ້ຳມັນຫັ້ນ ເຈົ້າ. ເນາະ. ຄຽງຄູ່ກັນນັ້ນແມ່ນການສືບຕໍ່ອັນໃດ ຜັກດັນຫາຕະຫຼາດ ຕລຕ ນີ້ ເພື່ອໃຫ້ດັດສົມດຸນດ່ຽງເນາະ ສັງຄົມມີຄວາມຕ້ອງການເງິນຕາຕ່າງປະເທດຫັ້ນ ໃຫ້ມີສາມາດສະໜອງໄດ້ເນາະ ບໍ່ໃຫ້ສະພາບຄ່ອງມັນສະດຸດ. ຄຽງຄູ່ກັນນັ້ນ ຕິດພັນກັບນະໂຍບາຍເງິນຕາ ພວກເຮົາກໍຊິໄດ້ມີການດຳເນີນນະໂຍບາຍເງິນຕາດ້ວຍຄວາມລະມັດລະວັງ ເພື່ອບໍ່ໃຫ້ປະລິມານເງິນອອກສູ່ຂອດວົງຈອນໄດ້ໄປກົດດັນເນາະ ກົດດັນອັນນັ້ນຕໍ່ຄ່າເງິນ ແລ້ວກະເງິນເຟີ້ຂອງພວກເຮົາຫັ້ນເນາະ. ແມ່ນສອງນະໂຍບາຍຫຼັກໆນີ້ຍັງຕ້ອງໄດ້ສືບຕໍ່ ແລ້ວກະເອົາໃຈໃສ່. ຄຽງຄູ່ກັນນັ້ນ ນະໂຍບາຍປະສານສົມທົບໄດ້ເຮັດວຽກຮ່ວມກັບຂະແໜງການກ່ຽວຂ້ອງ ຍັງເປັນອັນທີ່ຕ້ອງໄດ້ໃກ້ຊິດເນາະ ຕ້ອງໄດ້ເຮັດວຽກກັນຢ່າງຕໍ່ເນື່ອງ ແລ້ວກະອາດຈະຕ້ອງໄດ້ເຝົ້າລະວັງເນາະ ບັນດາມາດຕະການຕ່າງໆ ໄລຍະກາງ ໄລຍະຍາວເພີ່ມເຕີມອີກເນາະ ເຊິ່ງວ່າປັດຈຸບັນນີ້ ໃນຂອບເຂດຂະແໜງການພາກລັດຂອງພວກເຮົານີ້ ກໍກຳລັງປຶກສາຫາລືກັນເນາະ ເພື່ອແກ້ໄຂບັນຫາດັ່ງກ່າວນີ້. ເຈົ້າ ຂ້າພະເຈົ້າຫວັງຢ່າງຍິ່ງວ່າການສຳພາດມື້ນີ້ເນາະ ຄິດວ່າທ່ານຜູ້ຊົມໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ເຈົ້າ ສຸດທ້າຍນີ້ເນາະ ຂ້າພະເຈົ້າກໍຂໍຂອບໃຈທ່ານນາງ ຟອງຈິນດາ ແສງສຸລິວົງ ຫົວໜ້າກົມນະໂຍບາຍເງິນຕາ ທະນາຄານແຫ່ງ ສປປ ລາວ ທີ່ມາໃຫ້ຄວາມຮູ້ກ່ຽວກັບຕົວຊີ້ວັດທາງດ້ານເສດຖະກິດໃຫ້ພວກເຮົາໃນມື້ນີ້ ບໍ່ວ່າຈະເປັນດັດຊະນີເງິນກີບເນາະ ອັດຕາເງິນເຟີ້ ອັດຕາແລກປ່ຽນ ເຊິ່ງເຫັນວ່າຕິດພັນກັບຊີວິດການເປັນຢູ່ຂອງພວກເຮົາເນາະ. ຂ້າພະເຈົ້າອີກເທື່ອໜຶ່ງຂໍຂອບໃຈທ່ານນາງ ຟອງຈິນດາ ແສງສຸລິວົງ ຫົວໜ້າກົມນະໂຍບາຍເງິນຕາ ທະນາຄານແຫ່ງ ສປປ ລາວ ທີ່ເສຍສະຫຼະເວລາມາໃຫ້ຄວາມຮູ້ແກ່ພວກເຮົາໃນມື້ນີ້. ຂໍຂອບໃຈທ່ານ. ຂອບໃຈ.